ເນາະ. ເຂົ້າມາຂໍ້ທີສອງເນາະ ມັນຄຳຖາມກໍຄືເກົ່າເນາະ ແຕ່ວ່າປ່ຽນເປັນມຸມແມ່ນ 60 ອົງສາເນາະ ຈະມາແທນໃສ່ສູດຄືເກົ່າເລີຍ ແມ່ນ 360 ແມ່ນອັນຟາລົບເປັນໜຶ່ງເນາະ ແລ້ວຈະມາຫານອອກເປັນຫົກລົບເທົ່າກັບຫົກລົບໜຶ່ງເທົ່າກັບຫ້າເນາະ. ເຮົາຈະມາເບິ່ງຮູບກັນເລີຍ ອັນນີ້ແມ່ນວັດຖຸຈິງເນາະ ເປັນມຸມ 60 ອົງສາເນາະ ເອົາສອງແຜ່ນພຽງມາປະກອບເຂົ້າກັນເປັນມຸມ 60 ອົງສາເນາະ. ເຮົາມາສຶກສາໃນກໍລະນີທີໜຶ່ງກ່ອນເນາະ ວ່າເປັນຈັ່ງໃດ. ອັນນີ້ແມ່ນເສັ້ນເນາະ ແມ່ນລັດສະໝີແສງອ່ອນເນາະ ຊຶ່ງມັນຈະເກີດເປັນຮູບຈິງຢູ່ທາງຫຼັງແຜ່ນພຽງທີໜຶ່ງເນາະ. ແລ້ວສັງເກດເບິ່ງວ່າ A1 ຕົວນີ້ ມັນມາຕັ້ງສາກກັບຮູບແຜ່ນພຽງທີສອງເນາະ ແລ້ວມັນຈະເກີດເປັນຮູບລວມເນາະ ຮູບລວມເປັນ ເຮົາໝາຍເປັນ A2 ເນາະ. ແລ້ວ A2 ເຮົານີ້ ເຮົາສັງເກດວ່າມັນຊິສາຍອັນຮູບລວມຂຶ້ນມາອີກເນາະ ເຮົາຊິໝາຍເປັນ A5. ແລ້ວມາເບິ່ງກໍລະນີທີສອງເນາະ ວ່າເປັນຈັ່ງໃດ. ອັນນີ້ແມ່ນວັດຖຸຈິງໃນກໍລະນີທີສອງເນາະ ມັນຊິໝາຍມາອັນສາຍລົງມາເປັນລັດສະໝີແສງອ່ອນເນາະ ມັນຈະເກີດເປັນຮູບຈິງຂອງທາງຫຼັງແຜ່ນພຽງທີສອງ. ແລ້ວມາສັງເກດວ່າ A3 ອັນນີ້ມາຕັ້ງສາກກັບ A3 ອັນນີ້ເນາະ ມາຕັ້ງສາກກັບແຜ່ນພຽງທີໜຶ່ງເນາະ ແຜ່ນພຽງທີໜຶ່ງ ແລ້ວຈະເກີດເປັນຮູບລວມຂອງທາງຫຼັງຂອງອັນວັດຖຸທີໜຶ່ງເນາະ ເຮົາຈະໝາຍເປັນ A4. ແລ້ວເຮົາມາສັງເກດລົງມາເນາະ ຮູບລວມນີ້ເຮົາມາສາຍລົງມາເນາະ ເປັນລັດສະໝີແສງຮອດ ມັນມາຕັ້ງສາກກັບແຜ່ນພຽງທີສອງເນາະ ແລ້ວຈະເກີດເປັນຮູບລວມຂອງ A5 ໝາຍເປັນ A5 ເນາະ. ແລ້ວມັນຊິມີຈຸດຕັດກັນລະຫວ່າງ A2 ກັບ A5 ເນາະ ແລ້ວຈະເກີດເປັນຮູບລວມຂອງວັດຖຸຈິງເນາະ. ສະຫຼຸບວ່າເນາະ ວັດຖຸຈິງວ່າ A5 ກັບ A2 ເນາະ ເປັນວັດຖຸລວມຂອງວັດຖຸຈິງເນາະ.